ກີບສາມໃຕ້. ຖ້າມາແຕ່ວຽງຈັນກໍຢູ່ຂວາມືເນາະ, ຖ້າມາແຕ່ທາງທ່າແຂກ ຫຼືວ່າສະຫວັນນະເຂດກໍຢູ່ຊ້າຍມື. ມາຈະເຫັນປ້າຍຈັ່ງຊີ້ ຖ້ຳພະມາລິຍາແຫ່ງເມືອງລຸ. ຖ້າເຂົ້າໄປທາງໃນກໍຈະເປັນກຳແພງຍັກເນາະ ທີ່ຢູ່ໃນຂໍ້ມູນ ກໍໄດ້ມາເບິ່ງ ພາມາເບິ່ງແລ້ວນີ້ເນາະ. ດຽວຕິດຕາມເບິ່ງຕໍ່ໄປເນາະ. ນີ້ເນາະ ພາມາເບິ່ງກຳແພງຍັກຍຸກໄດໂນເສົາ ຢູ່ເມືອງທ່າແຂກ ຢູ່ລະຫວ່າງເສັ້ນທາງເລກທີ 13 ໃຕ້. ບໍ່ແນ່ໃຈວ່າໄດ້ບັນທຶກເປັນມໍລະດົກໂລກແລ້ວບໍ່ເນາະ, ແຕ່ຕາມຂໍ້ມູນທ່ອງທ່ຽວກະເຫັນຫຼາຍ. ເມື່ອກີ້ນີ້ເຂົ້າມາກະເຫັນຝຣັ່ງ ຜູ້ທີ່ສົນໃຈເນາະ ເຂົ້າມາເບິ່ງ. ແລະກໍຈະມີຊາວບ້ານມາໃຊ້ເຮັດເປັນໂບດຂອງສາສະໜາ ກໍບໍ່ແນ່ໃຈເນາະ ເປັນຄຣິສບໍ່ ຫຼືເປັນອີ່ຫຍັງນີ້. ນີ້ຄືບໍລິເວນທີ່ເພິ່ນມາສ້າງເປັນໂບດເນາະ. ໄກເຕີບ ໄກ ໄກ ຍາວ ແຕ່ຫຼວງເສືອບໍ່ມີໂອກາດຊິໄດ້ເຂົ້າໄປເນາະ ເພາະວ່າສະພາບຮ່າງກາຍບໍ່ຢາກພ້ອມປານໃດ. ນີ້ຄືເປັນຂອງທາງໄທບ້ານເພິ່ນມາເຮັດເປັນໂບດສາສະໜາຄຣິສເນາະ ເປັນສະຖານທີ່ທຳພິທີຫຍັງຂອງເພິ່ນຕ່າງໆ. ນີ້ຄືບໍລິເວນດ້ານໜ້າທີ່ເພິ່ນເຮັດເປັນໂບດ ກໍຈະມີຕັ່ງມີຫຍັງເນາະ. ຢູ່ແຄມທາງເລກທີ 13 ໃຕ້ ໃກ້ໆກັບທ່າແຂກແຫຼະ. ນີ້ ຢູ່ໃນນີ້ເພິ່ນກໍຈະມາຂຽນປ້າຍຕິດໄວ້ ນີ້ ບ້ານກົກໄຮ ຈະມີເສັ້ນທາງ ທາງລົດເຂົ້າມາໄດ້ແຫຼະ ຖ້າເປັນລົດກະບະນະ ຫຼືເປັນລົດຈັກກໍເຂົ້າໄດ້ ກໍປະມານ 10 ປາຍຫຼັກ 10 ປາຍກິໂລເນາະ ຈາກຕົວເມືອງທ່າແຂກອອກມາ. ຜູ້ໃດສົນໃຈກໍມາເບິ່ງເດີ. ຫຼືວ່າສຶກສາຂໍ້ມູນທ່ອງທ່ຽວຂອງແຂວງມ່ວນກໍໄດ້ ກ່ອນຊິເຂົ້າມາ. ນີ້ ຖິ້ມທ້າຍອີກບ້ານໜຶ່ງ. ເອົາເທົ່ານີ້ກ່ອນເນາະ ດຽວຈະມາຫາເຮັດຄລິບ ຈັດຄລິບຫຼາຍໆບ່ອນໃຫ້ເບິ່ງເນາະ. ເທົ່ານັ້ນກ່ອນ.